ານທ່ອງທ່ຽວລາວໃນປັດຈຸບັນກ້າວສູ່ລະດັບໃໝ່ທີ່ດີກວ່າ, ອັນສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ, ໂດຍອີງຕາມຂໍ້ມູນສະຖິຕິລາຍຮັບ ກໍຄື ການເພີ່ມຂຶ້ນຂອງນັກທ່ອງທ່ຽວໃນແຕ່ລະປີ ທີ່ໄດ້ມີການສະຫຼຸບ ແລະ ຖອດຖອນບົດຮຽນຜ່ານມາ, ເຊິ່ງຕົວເລກດັ່ງກ່າວສ່ວນໜຶ່ງກໍບົ່ງບອກເຖິງລະດັບການພັດທະນາ ແລະ ຂະຫຍາຍບັນດາແຫຼ່ງທ່ອງທ່ຽວຕ່າງໆ ໄປພ້ອມໆກັບການປັບປຸງບຸກຄະລາກອນ, ລວມເຖິງຄວາມມີນ້ຳໃຈຂອງປະຊາຊົນບັນດາເຜົ່າທີ່ສະແດງອອກ, ຄຽງຄູ່ກັບວັດທະນະທຳຮີດຄອງປະເພນີອັນດີງາມ. ສະຖາປະຕິມາກຳວັດຖຸບູຮານທີ່ຍອດຍິ່ງ, ແຫຼ່ງທ່ອງທ່ຽວທາງທຳມະຊາດທີ່ໂດດເດັ່ນ, ລ້ວນແຕ່ເປັນທ່າແຮງອັນສຳຄັນ ແລະ ມົນສະເໜ່ແຫ່ງດິນແດນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ດ້ວຍພື້ນຖານຄືດັ່ງກ່າວ, ຕະຫຼອດໄລຍະທີ່ຜ່ານມາ, ບັນດາທ້ອງຖິ່ນ, ເຂດ, ແຂວງ ຕ່າງກໍໄດ້ມີການປັບປຸງ, ຖອດຖອນບົດຮຽນດ້ານການບໍລິການ, ນັບແຕ່ສະຖານທີ່ທ່ອງທ່ຽວ, ເຮືອນພັກ, ຮ້ານອາຫານ, ໂຮງແຮມ ຫຼື ຣີສອດຕ່າງໆ, ລວມເຖິງສິ່ງອຳນວຍຄວາມສະດວກອື່ນໆ ທີ່ຕິດພັນກັບການທ່ອງທ່ຽວ. ດ້ວຍພື້ນຖານແຫຼ່ງທ່ອງທ່ຽວທີ່ສຳຄັນກັບການເພີ່ມຂຶ້ນຂອງນັກທ່ອງທ່ຽວໃນປັດຈຸບັນ, ມັນໄດ້ຮຽກຮ້ອງໃຫ້ນັກລົງທຶນພາຍນອກ ຫຼື ພາຍໃນແຂວງຊຽງຂວາງ, ກໍຄືປະຊາຊົນບັນດາເຜົ່າ ໄດ້ມີສ່ວນຮ່ວມນຳກັນ ແລະ ຍົກລະດັບຄອດບໍລິການໃຫ້ມີປະສິດທິຜົນ ເພື່ອຮັບປະກັນການທ່ອງທ່ຽວທີ່ຍືນຍົງ, ເປັນຕົ້ນກໍແມ່ນວຽກງານການບໍລິການ ແລະ ຮອງຮັບ ທີ່ເປັນຕ່ອງໂສ້ຂອງຂະແໜງການທ່ອງທ່ຽວ. ໂຄງການສວນພູຄຳ ກໍແມ່ນບົດບາດໜຶ່ງໃນການລົງທຶນຂອງທຸລະກິດພາກເອກະຊົນ ທີ່ມີສ່ວນຮ່ວມ ແລະ ເປັນທ່າແຮງໃນການພັດທະນາແຂວງຊຽງຂວາງ ຕາມແລວເສດຖະກິດແຂວງຕໍ່ແຂວງ, ລວມເຖິງດ່ານຊາຍແດນ ສສ ຫວຽດນາມ, ໂດຍຍົກລະດັບການຄ້າຕິດພັນກັບການທ່ອງທ່ຽວຢ່າງເປັນຮູບປະທຳ. ເຊິ່ງຜົນງານກ່ອນໜ້ານີ້, ເມື່ອຕົ້ນປີທີ່ຜ່ານມາ, ພາຍຫຼັງທີ່ໄດ້ສຳປະທານສະຖານທີ່ສະໜາມບິນເກົ່າແຂວງຊຽງຂວາງ, ບໍລິເວນດັ່ງກ່າວກໍໄດ້ພັດທະນາມາເປັນສວນພູຄຳໂດຍສົມບູນ ແລະ ໄດ້ເປີດຕະຫຼາດນັດອຸດສາຫະກຳປຸງແຕ່ງທົ່ວປະເທດຄັ້ງທີ 2 ຢ່າງຍິ່ງໃຫຍ່ມະໂຫລານ. ປະຕິບັດໄດ້ຕາມທິດຊີ້ນຳຈາກກະຊວງອຸດສາຫະກຳການຄ້າ ແລະ ອົງຄະນະພັກແຂວງຊຽງຂວາງ ໃນການສົ່ງເສີມອຸດສາຫະກຳການຄ້າ ແລະ ການທ່ອງທ່ຽວໃນຂອບເຂດທົ່ວປະເທດ ໄດ້ເຊື່ອມໂຍງເຂົ້າກັນ, ລວມໄປເຖິງບັນດາປະເທດຢູ່ໃນພາກພື້ນຢ່າງມີປະສິດທິຜົນ. ຕະຫຼາດນັດອຸດສາຫະກຳປຸງແຕ່ງຄັ້ງທີ 2 ບັນລຸໄດ້ລະດັບຄາດໝາຍທີ່ວາງໄວ້, ມີບັນດາຫ້າງຮ້ານຕ່າງໆປະມານ 200 ກວ່າຮ້ານ ທີ່ມາຈາກທ້ອງຖິ່ນ, ເຂດແຂວງ ໃນຂອບເຂດທົ່ວປະເທດ, ລວມເຖິງຫົວໜ່ວຍທຸລະກິດການຄ້າຂາຍຈາກ ສສ ຫວຽດນາມ, ສປ ຈີນ ແລະ ປະເທດໄທເຂົ້າຮ່ວມ, ອັນໄດ້ເສີມສ້າງບັນຍາກາດການຈໍລະຈອນສິນຄ້າ, ກໍຄືການແລກປ່ຽນບົດຮຽນດ້ວຍກັນ, ທັງເປັນການເປີດໂຕການລົງທຶນ ຢູ່ທີ່ແຂວງຊຽງຂວາງຢ່າງມີຫຼັກການ ແລະ ເປັນການຍົກສູງຖານະບົດບາດທາງດ້ານສີມືແຮງງານຂອງປະຊາຊົນບັນດາເຜົ່າ, ກ້າວທັນການຄ້າເສລີຂອງໂລກ, ໂດຍເລີ່ມຈາກຕະຫຼາດເສລີໃນບັນດາປະເທດສະມາຊິກອາຊຽນດ້ວຍກັນ. ໂຄງການສວນພູຄຳເປັນອີກສະຖານທີ່ແຫ່ງໜຶ່ງໃນການສົ່ງເສີມການຄ້າ, ການທ່ອງທ່ຽວຢ່າງມີປະສິດທິຜົນ ກັບຫົກຂະແໜງບໍລິການ, ນັບແຕ່ຣີສອດຈຳນວນ 16 ຫຼັງ, ມີ 22 ຫ້ອງນອນ ທີ່ບໍລິການທັງຫ້ອງນອນ VIP, ຕຽງຄູ່ ແລະ ຕຽງດ່ຽວ, ມີສິ່ງອຳນວຍຄວາມສະດວກຄົບຊຸດ ແລະ ກວ້າງຂວາງ. ເຮືອນແຕ່ລະຫຼັງອອກແບບສວຍງາມ ທີ່ເປັນເອກະລັກດຽວຂອງເຮືອນຊາວພວນ, ປຸກສ້າງດ້ວຍໄມ້ແປກ, ເຊິ່ງເປັນໜຶ່ງໃນສະຖານທີ່ພັກເຊົາທີ່ໄດ້ມາດຖານເພື່ອຮອງຮັບນັກທ່ອງທ່ຽວ, ກໍຄືບັນດາທ່ານທົ່ວໆໄປທີ່ໄດ້ມາໃຊ້ບໍລິການ. ໂດຍອີງຕາມແນວທາງສົ່ງເສີມຂອງລັດຖະບານທີ່ສົ່ງເສີມທາງດ້ານການຄ້າ ແລະ ການທ່ອງທ່ຽວ, ກໍຄືແນວທາງສົ່ງເສີມຂອງແຂວງຊຽງຂວາງທີ່ສົ່ງເສີມວຽກງານການຄ້າ ແລະ ການທ່ອງທ່ຽວ. ສະນັ້ນ ຂ້າພະເຈົ້າໄດ້ລົງທຶນໃສ່ສ້າງສວນພູຄຳນີ້ ເພື່ອສົ່ງເສີມທາງດ້ານການຄ້າ ແລະ ການທ່ອງທ່ຽວ. ໃນນັ້ນຈະມີຢູ່ຫົກກິດຈະການໃຫຍ່ຄື ໜຶ່ງ ສ້າງສະໜາມໄດກອບ ເພື່ອໃຫ້ແກ່ນັກທ່ອງທ່ຽວໄດ້ມີບ່ອນພັກເຊົາ ແລະ ກໍມີບ່ອນຫຼິ້ນກິລາຕາມອັດທະຍາໄສ, ສ້າງຣີສອດເພື່ອຕ້ອນຮັບໃຫ້ແກ່ນັກທ່ອງທ່ຽວທີ່ມາທ່ອງທ່ຽວໃນແຂວງຊຽງຂວາງ ໃຫ້ມີບ່ອນພັກບ່ອນເຊົາສະດວກສະບາຍ ແລະ ກໍສ້າງ ພັດຕາຄານເພື່ອຈັດງານລ້ຽງ ງານສຳມະນາຕາມອັດທະຍາໄສ, ສ້າງສູນວາງສະແດງສິນຄ້າ ເພື່ອໃຫ້ປະຊາຊົນຜູ້ທຳການຜະລິດຫັ້ນມີບ່ອນມາຄ້າຂາຍ, ມີບ່ອນມາແລກປ່ຽນສິນຄ້າລະຫວ່າງປະຊາຊົນບັນດາເມືອງພາຍໃນແຂວງ ແລະ ຕ່າງແຂວງ ແລະ ຕ່າງປະເທດ ແລະ ສ້າງເປັນຕະຫຼາດກາງຄືນ ເພື່ອສົ່ງເສີມໃຫ້ແກ່ນັກທ່ອງທ່ຽວໃນມີກິດຈະກຳມາທ່ຽວໃນຍາມມື້ຄືນ ແລະ ກໍສ້າງສະຖານີລົດທ່ອງທ່ຽວ ເພື່ອໃຫ້ນັກທ່ອງທ່ຽວຫັ້ນໄປທ່ອງທ່ຽວສະດວກສະບາຍຫຼາຍຂຶ້ນ. ທັງໝົດໂຄງການດັ່ງກ່າວນັ້ນ ແມ່ນໄດ້ຮັບການຊີ້ນຳຈາກອົງຄະນະພັກແຂວງ ແລະ ກະການນຳທຸກຂັ້ນແມ່ນ ແລະ ພໍ່ແມ່ປະຊາຊົນໄດ້ມີສ່ວນຮ່ວມໃນການສົ່ງເສີມໃນການໂຄງການດັ່ງກ່າວໃຫ້ບັນລຸໄປດ້ວຍດີ. ບໍລິເວນທີ່ຕັ້ງສວນພູຄຳ ອ້ອມຮອບໄປດ້ວຍວິວທິວທັດທຳມະຊາດອັນສວຍງາມຂອງເມືອງແປກ, ອັນມີອາຍນ້ຳໝອກປົກຄຸມບໍລິເວນທົ່ວໆໄປ ໃນຍາມຕອນເຊົ້າ ຫຼື ຍາມລາຕີ ທີ່ບັນດາທ່ານສາມາດສຳຜັດໄດ້ກັບທຳມະຊາດແຫ່ງແດນໜາວ. ສິ່ງອຳນວຍຄວາມສະດວກອີກດ້ານໜຶ່ງທີ່ສວນພູຄຳໄດ້ມອບຄວາມປະທັບໃຈໃຫ້ແກ່ລູກຄ້າຂອງຕົນກໍແມ່ນ ສະໜາມດາຍກອບ ທີ່ເປີດບໍລິການທົ່ວໆໄປ. ຖ້າເປັນລູກຄ້າທີ່ພັກຢູ່ຣີສອດພູຄຳ ກໍຈະມີສ່ວນຫຼຸດໃນຄອດບໍລິການ, ເຊິ່ງການສ້າງສະໜາມດາຍກອບຢູ່ເຂດພູດອຍ ກໍແມ່ນອີກວິໄສທັດອັນກວ້າງໄກຂອງຜູ້ອຳນວຍການສວນພູຄຳ ທີ່ເລັງເຫັນວ່າ ຈາກແດນແຫ່ງລະເບີດບົມບີ້ທຳລາຍ ປັບປ່ຽນມາເປັນສະໜາມກິລາກອບລູກມົນໆສີຂາວ ແຫ່ງສັນຍະລັກຂອງສັນຕິພາບ ແລະ ການພັດທະນາ ກໍເປັນໂອກາດທີ່ດີໃນການລົງທຶນ, ທັງເປັນການສົ່ງເສີມໃຫ້ທຸກຄົນມີສຸຂະພາບແຂງແຮງ, ມີເວລາອອກກຳລັງກາຍ, ເຊິ່ງໃນອະນາຄົດຈະຂະຫຍາຍສະໜາມກິລາບາງປະເພດຕື່ມອີກ, ຄຽງຄູ່ກັບໂຄງການອື່ນໆຕາມຄວາມເໝາະສົມ. ແລະ ໂຄງການດັ່ງກ່າວນີ້ ມັນຈະເປັນໂຄງການທີ່ຂ້າພະເຈົ້າໄດ້ລົງທຶນໂດຍກົງ ໂດຍທີ່ວ່າບໍ່ມີຫຸ້ນສ່ວນຈາກຕ່າງປະເທດ ແລະ ຈາກບຸກຄົນອື່ນ, ນິຕິບຸກຄົນ ບຸກສ່ວນອື່ນ. ຂ້າພະເຈົ້າໄດ້ລົງທຶນດັ່ງກ່າວນີ້ ແມ່ນປະສົບການທີ່ຂ້າພະເຈົ້າໄດ້ໄປວາງສະແດງສິນຄ້າຢູ່ຕ່າງປະເທດ ເປັນຕົ້ນຢູ່ເຢຍລະມັນ, ຢູ່ອາເມລິກາ ແລະ ກະປະເທດຈີນ ທີ່ວ່າຫຼາຍກວ່າໝູ່. ເຊິ່ງວ່າບົດຮຽນດັ່ງກ່າວ ຂ້າພະເຈົ້າໄດ້ເຫັນໄດ້ວ່າ ຄວາມໝາຍຄວາມສຳຄັນຂອງເລື່ອງການຄ້າ ແມ່ນເຕັກນິກ ແລະ ຕະຫຼາດ. ສະນັ້ນ ປະຊາຊົນເຮົາຍັງບໍ່ມີເຕັກນິກໃນການຜະລິດ ແລະ ກະຕະຫຼາດໃນບ່ອນຂາຍ. ສະນັ້ນ ຂ້າພະເຈົ້າຈຶ່ງໄດ້ລົງທຶນໃນການສ້າງສູນສະແດງສິນຄ້ານີ້ ພື່ອສົ່ງເສີມໃຫ້ແກ່ປະຊາຊົນຜູ້ທຳການຜະລິດຫັ້ນ ມີບ່ອນຄ້າ ບ່ອນຂາຍ ບ່ອນແລກປ່ຽນ. ສຳລັບນະໂຍບາຍຕໍ່ປະຊາຊົນຜູ້ທຳການຜະລິດນັ້ນ ຂ້າພະເຈົ້າຈະບໍ່ເກັບຄ່າຫຍັງ, ແມ່ນຈະສົ່ງເສີມໃຫ້ເຂົາເຈົ້າມາຂາຍລ້າໆ ໂດຍທີ່ວ່າບໍ່ໄດ້ເສຍຫຍັງ. ສະນັ້ນ ສູນດັ່ງກ່າວນີ້ມັນຈະເປັນສູນສົ່ງເສີມໃຫ້ປະຊາຊົນຜູ້ທຳການຜະລິດຫັ້ນ ມີຜະລິດສິນຄ້າໃຫ້ຫຼາຍຂຶ້ນຢູ່ພາຍໃນ ແລະ ສາມາດສົ່ງອອກຕ່າງປະເທດໄດ້ ເພື່ອໃຫ້ມີຄວາມເຂັ້ມແຂງທາງດ້ານການຄ້າເນາະ. ໂຄງການສວນພູຄຳກັບຂອດບໍລິການຂະແໜງການຄ້າມີສອງແຜນງານ ເຊັ່ນ ຕະຫຼາດນັດກາງຄືນ ແລະ ຮ້ານສັບພະສິນຄ້າ. ສະເພາະຮ້ານສັບພະສິນຄ້າ ແມ່ນເປີດບໍລິການໃຫ້ຫົວໜ່ວຍທຸລະກິດ ກໍຄືປະຊາຊົນທົ່ວໄປ ໄດ້ມີສະຖານທີ່ຄ້າຂາຍທີ່ເໝາະສົມ, ເປັນຈຸດເຕົ້າໂຮມສັບພະສິນຄ້າທັງຫຼາຍ ຈາກພາຍໃນ ແລະ ຕ່າງປະເທດ, ທັງເປັນການປັບຄວາມເປັນລະບຽບການຄ້າຂາຍເຂົ້າສູ່ລະບົບມາດຖານ, ນັບແຕ່ການຄວບຄຸມລາຄາ, ຕິດລາຄາເປັນເງິນກີບ, ເສຍພາສີອາກອນ, ລວມໄປເຖິງຄວາມສະດວກດ້ານອື່ນໆ, ເຊິ່ງເປັນອີກນະໂຍບາຍທີ່ສວນພູຄຳບໍລິການດ້ວຍນ້ຳໃຈ. ສ່ວນຕະຫຼາດກາງຄືນ ແມ່ນການເຕົ້າໂຮມເອົາລູກຄ້າຂາຍຍ່ອຍ ທີ່ນຳຜະລິດຕະພັນຫຍິບປັກຖັກແສ່ວ ທີ່ເປັນເອກະລັກຂອງຊາວບ້ານ ມາວາງຂາຍເປັນອັນສະເພາະ ຕາມເປົ້າໝາຍດຶງດູດການທ່ອງທ່ຽວ, ຕິດພັນກັບວຽກງານສົ່ງເສີມສີມືແຮງງານຊາວບ້ານ ທີ່ມີຄວາມຫຼາກຫຼາຍທາງດ້ານຜະລິດຕະພັນ ໄດ້ມາເຕົ້າໂຮມຢູ່ທີ່ນີ້ ແລະ ເປັນການສະແດງອອກຄວາມສາມາດຕົວຈິງກັບທີ່ ໃຫ້ແຂກຄົນໄດ້ຮູ້ໄດ້ເຫັນສີມືອັນປະນີດ, ລວມໄປເຖິງການສັ່ງຈອງຜະລິດຕະພັນເດີມ ຫຼື ອອກແບບເພີ່ມຕື່ມຕາມຄວາມຕ້ອງການຂອງລູກຄ້າທັງຫຼາຍ. ລາຍໄດ້ຫຼັກທີ່ເປັນທ່າແຮງອັນສຳຄັນຕໍ່ເສດຖະກິດຂອງປະຊາຊົນບັນດາເຜົ່າແຂວງຊຽງຂວາງ, ນອກຈາກກະສິກຳແລ້ວ, ກໍແມ່ນສີມືແຮງງານ, ຫັດຖະກຳຈັກສານ, ຫັດຖະກຳຫຍິບປັກຖັກແສ່ວເສື້ອຜ້າອາພອນ ທີ່ເປັນເອກະລັກ, ເຊິ່ງໂຄງການສວນພູຄຳ ມີນະໂຍບາຍພິເສດໃນການສົ່ງເສີມວຽກເຮັດງານທຳໃຫ້ປະຊາຊົນບັນດາເຜົ່າຊາວແຂວງຊຽງຂວາງ ດ້ວຍການເອື້ອອຳນວຍຄວາມສະດວກສະຖານທີ່ຄ້າຂາຍໂດຍບໍ່ເສຍຄ່າ, ມີການປະກວດຜະລິດຕະພັນດີເດັ່ນ ເພື່ອສ້າງມູນຄ່າເພີ່ມ ແລະ ຍົກລະດັບສີມືແຮງງານແຫ່ງມາດຕະຖານການສົ່ງອອກ, ປະກອບສ່ວນໃນວຽກງານຫຼຸດພົ້ນຈາກຄວາມທຸກຍາກ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ. ເວົ້າລວມ, ເວົ້າສະເພາະກໍແມ່ນທິດທາງລວມຂອງກະຊວງອຸດສາຫະກຳ ແລະ ການຄ້າ, ກໍຄືທິດຊີ້ນຳແຂວງຊຽງຂວາງ. ໃນໂອກາດທີ່ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ມາແຂວງຊຽງຂວາງ ຫຼື ຜ່ານແຂວງຊຽງຂວາງ ກໍຂໍເຊີນຊວນມາພັກເຊົາ ແລະ ມາສຳຜັດຕົວຈິງກັບສວນພູຄຳ ຈະມີຫຼາກຫຼາຍກິດຈະກຳເພື່ອຮອງຮັບແກ່ທ່ານເນາະ. ແຂວງຊຽງຂວາງເປັນອີກແຂວງໜຶ່ງທີ່ໜ້າທ່ຽວຊົມ ແລະ ແວ່ພັກເຊົາ, ມີທຳມະຊາດສວຍງາມ, ສະຖານທີ່ທ່ອງທ່ຽວດ້ານປະຫວັດສາດທີ່ໂດດເດັ່ນ, ອາກາດເຢັນດີ, ເໝາະສົມໃນການມາທ່ອງທ່ຽວ, ມາລົງທຶນ, ມາສຶກສາຫາຄວາມຮູ້, ມູນເຊື້ອວິລະຊົນແຫ່ງແດນອິດສະຫຼະສອງແຂວງເຕົ້າໂຮມ ສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດຜູ້ຮຸກຮານ, ເຊິ່ງໃນອະນາຄົດ ທົ່ງໄຫຫີນແຂວງຊຽງຂວາງ ອາດຕິດອັນດັບມໍລະດົກໂລກແຫ່ງທີ 3 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກດ້ວຍ. ຊຽງຂວາງ ສອດເຫຼືອຫຼາຍໃນພົງພະນາ ມີທັງທານທາລາ ບໍ່ນ້ຳສາຍໄຫຼລອງລິນທຸກຖິ່ນບໍ່ຂາດ. ໂອ້ ຊຽງຂວາງ ແດນເມືອງເໜືອຫຼາຍເຊື້ອວົງຍາດ ນ້ຳໃຈຮັກຊາດ ໃສສະອາດເໝືອນດັ່ງດວງດາວ.